ທ່ານເຄີຍສົງໄສບໍ່ວ່າ ໂທລະສັບທີ່ເຮົາໃຊ້ທຸກມື້ນີ້ ແມ່ນໃຜເປັນຜູ້ປະດິດຂຶ້ນມາເປັນຄົນທຳອິດ? ສະບາຍດີ, ຂ້າພະເຈົ້າຊື່ວ່າຕາອ້ອຍ. ມື້ນີ້ຂ້າພະເຈົ້າຈະມາເລົ່າເລື່ອງປະຫວັດຂອງນັກຟີຊິກທ່ານໜຶ່ງ, ເຊິ່ງເພິ່ນເປັນຄົນທີ່ປະດິດໂທລະສັບໃຫ້ເຮົາໃຊ້ທຸກມື້ນີ້ເປັນຄົນແລກເນາະ. ແລະ ຄົນທີ່ປະດິດຂຶ້ນມາເປັນຄົນທຳອິດນັ້ນກໍຄື ທ່ານ ອາເລັກຊານເດີ ເກຣແຮມ ເບລ. ເຊິ່ງຈຸດເລີ່ມຕົ້ນຂອງໂທລະສັບເຄື່ອງແລກນັ້ນໄດ້ເລີ່ມຂຶ້ນໃນປີ 1870. ເພິ່ນໄດ້ຕິດຕາມຄອບຄົວໄປຍັງແຄນາດາ ໂດຍພັກທີ່ເມືອງເບຣນຟອດ ອອງຕາຣິໂອ. ກ່ອນຍ້າຍອອກຈາກສະກອດແລນ, ເພິ່ນໄດ້ໃຫ້ຄວາມສົນໃຈກັບໂທລະສັບ. ອາເລັກຊານເດີ ເກຣແຮມ ເບລ ໄດ້ຮ່ວມມືກັບໂທມັສ ເອ ວັດສັນ ໂດຍຜູ້ຊ່ວຍຂອງເພິ່ນ ເຊິ່ງເປັນລູກຊາຍເຈົ້າຂອງຮ້ານຂາຍອຸປະກອນໄຟຟ້າ, ສ້າງເຄື່ອງໂທລະສັບຂຶ້ນໃຊ້ເປັນເຄື່ອງແລກໃນປີ. ຄ.ສ. 1876 ໂດຍການໃຊ້ເສັ້ນລວດໂຍງໄປຈາກຫ້ອງໜຶ່ງໄປຍັງອີກຫ້ອງໜຶ່ງ, ສ່ວນປາຍທາງທັງສອງຂ້າງຈະເປັນຫູຟັງ, ເຊິ່ງພາຍໃນປະກອບໄປດ້ວຍແທ່ງແມ່ເຫຼັກພັນດ້ວຍທອງແດງ. ຖັດໄປເປັນແຜ່ນແມ່ເຫຼັກບາງໆ ທີ່ສາມາດສັ່ນສະເທືອນຈົນເກີດເປັນກະແສໄຟຟ້າໃນຄົດລວດຈາກການເວົ້າກະບອກຫູຟັງໃນແຕ່ລະຂ້າງໄດ້ໃນຄັ້ງແລກຂອງການທົດລອງ. ແມ້ວ່າຈະໄດ້ຍິນພຽງການໂອ້ລົມຜ່ານໂທລະສັບໄດ້, ແຕ່ກໍບໍ່ສາມາດຟັງຈັບໃຈຄວາມໄດ້ຈົນ ຍ້ອນວ່າເບລນັ້ນມີຄວາມກ່ຽວພັນກັບທາງດ້ານການອອກສຽງມາແຕ່ນ້ອຍ, ກໍຍ້ອນວ່າຄອບຄົວຂອງເບລນັ້ນມີຄວາມກ່ຽວພັນກັບທາງດ້ານພາສາສາດ ວ່າດ້ວຍການອອກສຽງ, ໂດຍປູ່ລຸງ ແລະ ພໍ່ຂອງເບລລ້ວນແລ້ວແຕ່ເປັນຜູ້ຊ່ຽວຊານທາງດ້ານພາສາ. ຈົນກະທັ່ງອີກ 8 ເດືອນຖັດມາ, ພວກເພິ່ນກໍເຮັດໄດ້ຈົນສຳເລັດນັ້ນເອງ. ອາເລັກຊານເດີນັ້ນເກີດເມື່ອວັນທີ 3 ມີນາ ປີ ຄ.ສ. 1847 ທີ່ເອດິນບາຣະ ປະເທດສະກອດແລນ ສະຫະລາຊະອານາຈັກນັ້ນເອງ ແລະ ເສຍຊີວິດລົງໃນວັນທີ 2 ສິງຫາ ປີ. ຄ.ສ. 1922 ຄົບຮອບ 75 ປີ. ທ່ານເປັນນັກວິທະຍາສາດ ແລະ ນັກປະດິດ. ທ່ານເປັນຜູ້ກໍ່ຕັ້ງ Bell Telephone Company ແລະ ສິ່ງປະດິດນັ້ນແມ່ນສຳຄັນຕໍ່ເພິ່ນຫຼາຍ ແລະ ເປັນປະໂຫຍດຕໍ່ຊາວໂລກຢ່າງຫຼາຍ ໄດ້ແກ່ ໂທລະສັບ ເຊິ່ງໄດ້ຄົ້ນຄວ້າຢ່າງອິດສະຫຼະໄດ້ພ້ອມໆກັບ ເອລິຊາ ເກຣ ນັກປະດິດຊາວອາເມລິກັນ. ນອກຈາກນີ້ ເບລຍັງເປັນຜູ້ທີ່ມີຄວາມສຳຄັນຫຼາຍໃນງານວິໄຈທາງດ້ານຍານອາກາດ ແລະ ໄຮໂດຣຟອຍ. ເພິ່ນໄດ້ຮັບການສຶກສາທີ່ໂຮງຮຽນ Royal High School ທີ່ເມືອງເອດິນບາຣະ. ຫຼັງຈາກນັ້ນໄດ້ເຂົ້າຮັບຕຳແໜ່ງທີ່ Westinghouse Academy ໃນຕຳແໜ່ງຜູ້ຊ່ວຍໃນສາຂາການອອກສຽງ ແລະ ດົນຕີທີ່ເອລກິນໃນມອໄຊ. ຫຼັງຈາກນັ້ນເຂົ້າສຶກສາໃນມະຫາໄລວິທະຍາສາດເອດິນບາຣະ. ເບລເປັນສາດຕາຈານຜູ້ທີ່ຊ່ຽວຊານເລື່ອງຊີລີວິທະຍາດ້ານສູດ ແລະ ສຽງ. ເດີມທີເພິ່ນຕັ້ງໃຈປະດິດຄົ້ນຄວ້າເຄື່ອງມືສຳລັບຜູ້ຊ່ວຍຄົນຫູໜວກສາມາດໄດ້ຍິນສຽງຄືກັນກັບຄົນປົກກະຕິທົ່ວໄປ, ແຕ່ກັບຄົ້ນຄວ້າພົບວິທີສົ່ງສຽງຕາມສາຍ ແລະ ເກີດເປັນການຄິດປະດິດໂທລະສັບໃນທີ່ສຸດນັ້ນເອງ. ເປັນແນວໃດນໍທ່ານຜູ້ຟັງ, ຜ່ານການເລົ່າປະຫວັດຂອງອາເລັກຊານເດີທີ່ຜ່ານໄປແລ້ວນັ້ນ, ຫວັງວ່າຄົງຈະເປັນປະໂຫຍດກັບທ່ານບໍ່ໜ້ອຍກໍຫຼາຍເນາະ. ເຖິງມີຫຍັງຜິດພາດກໍຂໍໂທດຂໍອະໄພນຳ